ຊ່ອງພໍ່ລູກນີ້ເອົາຂຶ້ນບໍ່ໄດ້ແລ້ວ ບໍ່ມີແຮງແລ້ວ ລາວກໍເຖົ້າແລ້ວ. ເອົາ ເອົາເດ້ ບາດນີ້ ເອົາ ແນວໃດລູກ ໄປ ລຸກ ລຸກ ໄປ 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 ເອົາ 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 ເອົາ. ເອົາ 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 ຜູ້ໄປພຸ້ນລະ ບາດນີ້ພາກັນໄປອາບນ້ຳ. ເອົາ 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 ອາຍແລ້ວທາງກາງນີ້. ໂອ້ ໄປລອຍໄປໄລ່ເລີຍ ຈັກຊື່ແນວໃດບາດນີ້. ຂຶ້ນມາແຕ່ອາບນ້ຳນີ້ເດ້ ຕອນຄ່ຳໆ. ເອີ ເອົາ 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 ໄດ້ເຮັດ. ເປີດຄລິບອີກຈຸດໜຶ່ງບາດນີ້ ນີ້ຊິເດີນທາງເຂົ້າສູ່ໝູ່ບ້ານອີກຈຸດໜຶ່ງໃນພື້ນທີ່ປ່າ. ຈອດມໍເຕີໄຊໄວ້ຈຸດນີ້ ຫາວິທີໄປພຸ້ນ. ອັນນີ້ກໍຄືເຄິ່ງທາງນະ ສາລີເປີດນີ້ ຢາກໄປອີກໜຶ່ງໝູ່ບ້ານຝັ່ງນີ້ເດ້. ແຕ່ວ່າມີຄົນທາງໜ້າເຂົາວ່າເສັ້ນທາງຍາກແນວໃດບໍ່ ເຄ ເຂົ້າໄປໄດ້ຢູ່ບໍ່? ຜູ້ ໂອ້ຍ ຈຸນັ້ນນະ ທີມງານເຂົາ ເຂົາຢາກເຂົ້າກໍຢາກເຂົ້າ ຢາກມາພີ້ຢາກຂຶ້ນອັນນີ້ເດ້. ພວກເຮົາຢາກລົງໄປ ເສັ້ນທາງຍາກນີ້ ຊິເຂົ້າໝູ່ບ້ານນີ້ ເພາະວ່າຝົນຕົກເດ້ ເມື່ອກີ້ຝົນຕົກ. ຜູ້ ໂອ້ ປາໂທ້ ຍຸງມາແຕ່ພຸ້ນອ້າຍ. ເອີ ເອີ ຊິເມືອໃສບາດນີ້? ເອົາ ກະລູກເຮົາແນ່ເມືອລົດ. ເອົາເມືອລົດນະ. ເອີ ເອີ ມັນເອົາວ່າຝົນຕົກນີ້ ຝົນຕົກແລ້ວກັບບໍ່ໄດ້ບໍ່ນີ້? ຢ່າເມືອເດີ. ເອົາ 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 ເບິ່ງ ແຕກໝົດເສື້ອລົດນະ ແມ່ນບໍ່? ໂອ້ຍ ເອົາ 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 ບາດນີ້ ທາງຍາກທຸກຄົນນີ້ເດ້. ຄັນມາຮອດນີ້ກໍມີຂົວສະພານຢູ່ ຕົ້ມຫຼາຍເລີຍນະ. ເອົາ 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 ຫາວິທີຈະຂ້າມໄປຝັ່ງພຸ້ນ ກໍຄືໝູ່ບ້ານຝັ່ງນັ້ນນະ ວ່າຊິເຂົ້າໄປຖ່າຍທຳຄລິບ ຊິໄປໄດ້ຫຼືບໍ່ ພີ່ນ້ອງ ລໍລຸ້ນນຳກັນເນາະ. ໂອ້ ອີກຢ່າງກໍຄ່ຳມືດແລ້ວຕອນນີ້ ຄາດວ່າ 7-8 ມື້ຊິເມືອຮອດບ້ານ ຄັນທາງ ຊິເອົາຂຶ້ນລົດໃຫ້ອ້າຍເພິ່ນໄດ້ນີ້ເດ້ ເອົາຂຶ້ນມໍເຕີໄຊໃຫ້ອ້າຍເພິ່ນກ່ອນ. ເພິ່ນຊ່ອງພໍ່ລູກນີ້ເອົາຂຶ້ນບໍ່ໄດ້ແລ້ວ ບໍ່ມີແຮງແລ້ວ ລາວກໍເຖົ້າແລ້ວ. ເອົາ ເອົາເດ້ ບາດນີ້ ເອົາ ແນວໃດລູກ ໄປ ລຸກ ລຸກ ໄປ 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 ໂອ້ຍ ຄ່ອຍໆ ຄ່ອຍໆ ເອີ. ເອົາ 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 ໂອ້ຍ ທີ່ສາລີ ຂຶ້ນແລ້ວ ບາດນີ້ວິດແລ້ວ ສອງພໍ່ລູກ. ຈອດລົດ ຈອດລົດໄວ້ໃນຈຸດນັ້ນນະ ສອງຄັນ. ຈາກຈຸດນີ້ໄປຫາບ້ານນີ້ກໍເກືອບໆກິໂລນະ ຍ່າງໄປ ເພາະວ່າເຄິ່ງທາງແລ້ວຕອນນີ້. ພາກັນຍ່າງເດີນເທົ້າໄປບາດນີ້ໄປ. ຕົວນີ້ຂົວເຂົາເຮັດໃໝ່ ອັນນີ້ຂົວໃໝ່ ຍ່າງເອົາບາດນີ້. ຄັນຝົນບໍ່ຕົກກໍໜ້າຈະໄປໄດ້ຢູ່ທາງນີ້. ນີ້ຝົນຕົກ ເວລາເລີ່ມຄ່ຳມືດເນາະ ຮອດພຸ້ນຊິຖ່າຍທຳໄດ້ຫຼືບໍ່. ທາງນີ້ເປັນທາງທີ່ເຂົາບໍ່ເຄີຍມາເດ້ ໂດຍສະເພາະລົດຈັກນີ້ເຂົາບໍ່ຄ່ອຍໄປທາງນີ້. ພຸ້ນໄດ໋ໝູ່ບ້ານ ທີ່ຈະໄປນະ ຢູ່ຕິດໆກັບພູໂຕນັ້ນເດ້ ຂຽວໆນະ. ດຽວຍ່າງໄປຮອດພຸ້ນ ແລ້ວກໍຊິໄດ້ຕັດພາບເປັນຂັ້ນຕອນຢູ່ພຸ້ນ. ສ່ວນບ່າວລັດກັບເຄນີ້ ດຽວອວຍກ້ອງກ່ອນນີ້. ກໍຍ່າງໄປຢູ່ນະ ພຸ້ນ ເອົ້າ ບາດນີ້ ສະຫຼຸບເຮົາຍ່າງເອົາ ຕອນນີ້ຍ່າງມາຮອດໝູ່ບ້ານແລ້ວ. ດຽວຊິເກັບພາບ ແລະ ບັນຍາກາດໃນຍາມແລງໃນຈຸດນີ້ເດ້. ໝູ່ບ້ານນີ້ກໍອີກໜຶ່ງໝູ່ບ້ານດັ້ງເດີມ. ໂອ້ ເຂົ້າມານີ້ກໍເຫັນຫຼາຍໆ ບາດນີ້ເຮືອນຊານບ້ານຊ່ອງ ອ້ອມຜ້າດ້ວຍແບບນີ້ເລີຍ. ເອົາ ເກັບພາບເປັນຂັ້ນຕອນຫຼາຍຢ່າງໄປນຳໃນຄລິບນີ້. ສວຍງາມໃນຍາມແລງ. ໄປ ພະຍາຍາມລວບລວມພາບພີ່ນ້ອງ, ພະຍາຍາມລວບລວມພາບ ແລະ ເກັບພາບເປັນຄລິບໆດຽວ. ກິດຈະກຳທີ່ເກີດຂຶ້ນ ແລະ ສິ່ງທີ່ສາມາດຖ່າຍທຳໄດ້ໃນຈຸດນີ້ ໃນມື້ນີ້ ໃນເວລານີ້ພີ່ນ້ອງເນາະ. ຍ່າງມາຈົນຮອດໝູ່ບ້ານ ນ້ອງໆເພິ່ນຫຼິ້ນນະນີ້ ກິລາອີ່ຫຍັງເນາະນະ ຫຼິ້ນໝາກບີຢູ່ຕາມເບິ່ງນະ. ສຸດຍອດບັນຍາກາດເລີຍ. ສຸດຍອດບັນຍາກາດຈຸດນີ້ ງົວຫຼາຍໆລະ ເຂົ້າມາຮອດໝູ່ບ້ານ ງົວຫຼາຍໂຕເລີຍ. ຮອດເວລາເພິ່ນເອົາສັດລ້ຽງເມືອບ້ານ ກໍຈະກິນຫຍ້າໄປຕາມບ້ານຕາມອັນນີ້ເດ້. ນີ້ເດ້ ຕຸ້ຍເລີຍໂຕນີ້. ໂຮງສີ ບ້ານນີ້ກໍມີໂຮງສີຄືກັນ. ບ້ານນີ້ກໍເປັນບ້ານໜຶ່ງທີ່ວ່າມີສາຍໄຟ ມີໄຟຟ້າຢູ່ຕາມເບິ່ງນີ້. ໂອ້ ມີສາຍໄຟຢູ່ ໜ້າຈະມີໄຟຟ້າຢູ່. ໂອ້ ຕົ້ນພ້າວ ມີສາຍໄຟຟ້າ. ນີ້ກໍງົວນີ້ ໄລ່ໄປໃສບາດນີ້ ງົວນີ້ ນີ້ຈະເມືອບ້ານເດ້ງົວນີ້ ນີ້ຈະເມືອບ້ານແລ້ວນີ້ ເມືອເຮືອນເພິ່ນນັ້ນແຫຼະ. ເຈົ້າຂອງໄປທາງໃດ? ໂອ້ໂຫ ເຈົ້າຂອງເພິ່ນທາງນັ້ນນະແລ່ນແລ້ວນະ. ອູ້ ເອົາ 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 ເຈົ້າຂອງໄດ້ນະແລ່ນແລ້ວ. ໜ້າຈະເປັນຜູ້ສາວນະ ອາຍກ້ອງນະ ຕາມເບິ່ງນະ. ງົວເພິ່ນນີ້ ໂອ້ ໄລ່ເມືອເຮືອນແລ້ວ ບາດນີ້ເຂົ້າຄອກແລ້ວ ຕາມເບິ່ງນີ້. ໂອ້ ຫຼາຍໂຕເລີຍ. ເອົາ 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 ນອນຢູ່ໃສບາດນີ້? ເອົາ ເອົາ ພຸ້ນ ໄປພຸ້ນແລ້ວ. ເຂົ້າມາໃນໝູ່ບ້ານເຫັນເພິ່ນສານອັນນີ້ເດ້ ອ້າຍເພິ່ນໄປແລ້ວນີ້ ໂຕນີ້ ຕິບເຂົ້ານີ້ ໂຕນີ້. ງາມເລີຍເດ້ ງາມເລີຍ ງາມເລີຍ. ນີ້ ໂຕປະກອບຂອງເພິ່ນນີ້ເລີຍ ຕິບເຂົ້າ ຫຼືວ່າບ່ອນໃສ່ເຂົ້າໂຕນີ້. ອ້ອມນີ້ເກາະຈະເດາະເລີຍ. ນີ້ບາດນີ້ ສວຍງາມເລີຍ. ໂອ້ ຄວາຍແມ່ເຖົ້າເພິ່ນນີ້ໄປອັນນັ້ນຢູ່ໃສນໍ ຜູກຢູ່ໃສນໍ ຄວາຍນີ້. ນີ້ແຫຼະ ສວຍງາມ. ບັນຍາກາດ ສັດລ້ຽງນີ້ຄ່ອນຂ້າງຫຼາຍເນາະ ເພາະເປັນຊ່ວງຄ່ຳ ຫຼັກໆແລ້ວກໍເຫັນງົວເຫັນຄວາຍນີ້ ໃນຍາມຄ່ຳບາດນີ້. ຄວາຍລົງອາບນ້ຳໜອງນີ້ ມາເບິ່ງທາງນີ້ກ່ອນ. ສວຍງາມ. ໂອ້ ເຮືອນທາງໜ້ານີ້ຫຼັງໃຫຍ່ເລີຍ ຫຼັງບັກໃຫຍ່ເລີຍ ຫຼັງນີ້ສູງຂະໜາດ. ມີໄຟຟ້າຢູ່ເດ້ ໃນໝູ່ບ້ານນີ້ ມີໄຟຢູ່. ຢູ່ມຸມນີ້ ມຸມຂອງສູງ ມຸມສູງ ມຸມສູງຂອງໝູ່ບ້ານນີ້ ຈະແນມເຫັນຫຼັງຄາໝູ່ບ້ານຢູ່ລຸ່ມ ມັນມີແຕ່ເຮືອນເພິ່ນເດ້. ບ້ານແກ້ງຕາແມະ ພີ່ນ້ອງ ຈຸດນີ້ຊື່ໝູ່ບ້ານ. ຫ່າງອອກຈາກບ້ານທີ່ສາລີຖ່າຍໃນຄລິບຫຼັງກໍຫຼາຍກິໂລຢູ່ເດ້ ເພື່ອຊິມາຮອດນີ້ ກໍບໍ່ແມ່ນງ່າຍໆ ທຸກຄົນ ເພື່ອຊິມາຖ່າຍທຳມາຮອດຈຸດນີ້. ຈຸດນີ້ສາລີເຄີຍມາຖ່າຍງານແຕ່ງເທື່ອໜຶ່ງແລ້ວເດ້ ຈຸດນີ້ ຕັ້ງຕູ້ຢູ່ນີ້ແຫຼະ ວົງສາມອ້າຍນ້ອງຂອງບ້ານຄົກປູນ ເມືອງພີນ ເຄີຍໄປຖ່າຍທຳວົງເພິ່ນຕັ້ງຕູ້ຢູ່ຈຸດນີ້ແຫຼະ. ເຈົ້າບ່າວຢູ່ທີ່ບ້ານນາພູເຫຼັກ ເຂດບ້ານສາລີ ຊ່ວງນັ້ນກໍສົ່ງເຈົ້າສາວນີ້ແຫຼະ ເຮືອນເຈົ້າສາວຫຼັງນີ້ແຫຼະ ເມື່ອປີກ່ອນນີ້ແຫຼະ ປີກາຍນີ້ ຊ່ວງເດືອນ 4. ທາງນີ້ກໍຄວາຍງົວອຶກກະທຶກຢູ່ນີ້. ໂອ້ ພາກັນເອົາຄວາຍເອົາສັດລ້ຽງເມືອບ້ານ. ຈະລົງໄປທີ່ເຊກ່ອນ ຫາທາງລົງເຊກ່ອນ. ອັນນີ້ຜູ້ສາວຊິໄປທາງໃດນີ້? ໄປອາບນ້ຳເດີນີ້ເດ້. ປ້າ ບັດນີ້ພາກັນໄປອາບນ້ຳ. ເອົາ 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 ອາຍແລ້ວທາງກາງນີ້. ໂອ້ ໄປລອຍໄປໄລ່ເລີຍ ຈັກຊື່ແນວໃດບັດນີ້. ໄປແລ້ວທາງນັ້ນແຫຼະ ພຸ້ນແຫຼະ ລົງຫ້ວຍລົງອັນນັ້ນແຫຼະ ລົງເຊພຸ້ນແຫຼະ. ໄປລອຍໄປໄລ່ຢູ່ພີ່ນ້ອງເອີຍ. ເຂົາກໍອາຍນະ ສາລີກໍບໍ່ຢາກອັນນັ້ນເຂົາ ມັນເປັນການລົບກວນເຂົາ ພື້ນທີ່ສ່ວນຕົວເຂົາໄປອາບນ້ຳເດ້. ກໍເກັບພາບໄດ້ບາງຄລິບດອກ ດຽວຊິມີລາມາ FC ຄອມເມັນມາ. ສະຖານທີ່ເພິ່ນອາບນ້ຳກໍຄືເພິ່ນອາບນ້ຳປົກກະຕິໃນຈຸດນັ້ນລະ ກໍຄືສາຍເຊນັ້ນລະ. ຍ່າງລົງເຊເຂດນີ້ກ່ອນ. ມາຮອດສະຖານທີ່ເຂົາອາບນ້ຳນີ້ ຜູ້ໃຫຍ່ນີ້ສອງສາມຄົນນີ້ ຜູ້ສາວໝົດ. ນ້ຳຈຸດນີ້ແຫຼະທີ່ຊາວບ້ານເພິ່ນອາບເພິ່ນໃສ່ ຫຼາຍໆຄົນກະ ຫຼາຍໆຄົນເພິ່ນໃສ່ເພິ່ນອາບກັນ ເປັນນ້ຳສູນລວມຂອງໝູ່ບ້ານເລີຍກໍວ່າໄດ້ພີ່ນ້ອງ. ສາລີກໍເກັບຊາວບ້ານ ເຮືອສັນຈອນໄປມານະ ໄປຮັບຄົນຝັ່ງນັ້ນຂ້າມມາຝັ່ງນີ້ ເອົາຄົນຝັ່ງນີ້ຂ້າມໄປຝັ່ງພຸ້ນ ບໍ່ມີອັນສະພານຫຼືວ່າຂົວ ເພິ່ນກໍເລີຍສັນຈອນໃນລັກສະນະນີ້ພີ່ນ້ອງເນາະ. ນ້ອງເພິ່ນກຳລັງຂຶ້ນນີ້ ຂຶ້ນມາແຕ່ອາບນ້ຳນີ້ເດ້ ຕອນຄ່ຳໆ ບັດນີ້. ອ້າວ ແກ້ວມະນີ ນີ້ຄື ທ່ານເລີຍໄປ ປະເບິ່ງທ່ານ ເອົາ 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 ໄດ້ຖາມພາສາຂອງໝູ່ບ້ານພ້ອມ. ກໍນີ້ແຫຼະບັນຍາກາດຍາມແລງ ນ້ອງມະນີວ່າຊັ້ນ. ໂອ້ ອາຍຸປະມານ 16 ປີນີ້ແຫຼະ. ຝັ່ງນີ້ເພິ່ນຕົ້ມໜໍ່ໄມ້ແຫຼະນີ້ ນີ້ ເພິ່ນຕົ້ມໜໍ່ໄມ້ຢູ່ນີ້ ຄວັນຕວດໆນີ້. ເອົາ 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 ສາມາດພົບເຈີໃນຍາມເຢັນໆ ຍາມຄ່ຳໆ ປະມານນີ້ ເວລານີ້ລະ ໂດຍສະເພາະ ຈຸດອື່ນໆກໍເຄີຍເຫັນຢູ່ ແຕ່ວ່າຊ່ວງແລງກໍກິດຈະກຳອີກແບບໜຶ່ງ ແຕ່ວ່າຝັ່ງນີ້ນີ້ ເຢັນໆ ສວຍງາມ. ຕັດພາບອີກເທື່ອໜຶ່ງຈຸດນີ້ ອັນນີ້ເພິ່ນ ອັນຕິບເຂົ້າເດ້ ໂຕນີ້ນະ ຕິບເຂົ້າ ແຕ່ເພິ່ນກຳລັງສານ ແຕ່ວ່າຮູ້ສຶກວ່າໂຕນີ້ນີ້ຈະງາມພິເສດທີ່ສາລີເຄີຍພົບເຈີໄດ໋ນີ້ ງາມເປັນພິເສດເລີຍໂຕນີ້. ສອງອັນນີ້ເພິ່ນກຳລັງເຮັດເດ້ ອັນນີ້ປະກອບສ່ວນຕ່າງໆນີ້ແຫຼະນີ້. ເອົາໆໆ ບາດນີ້ພົບເຈີໃນໝູ່ບ້ານນັ້ນແຫຼະ. ຄ່ຳຕອນນີ້ ດຽວອອກຈາກໝູ່ບ້ານນີ້ກ່ອນ ຢ້ານກັບໄປບໍ່ທັນບ່ອນມໍເຕີໄຊລົດຈັກຈອດເດ້. ຄັນຄ່ຳມືດ ເພື່ອຊິເມືອບ້ານນະ ພໍແຮງໄດ໋. ໄປບາດນີ້ ຍ່າງ. ໂອ້ ໂຫດແທ້ ແຮງ.